ໄດ້ເດີນໜ້າຊື້ບິດຄອຍຢ່າງຕໍ່ເນື່ອງ ໂດຍມີເປົ້າໝາຍນະ ວັນທີ 19 ມັງກອນທີ່ຜ່ານມາ ສຳນັກງານບິດຄອຍແຫ່ງເອລຊາວາດໍ ໄດ້ປະກາດໃນແພລດຟອມ X ວ່າ ພວກເຂົາຊື້ບິດຄອຍຢູ່ 21 BTC ເພື່ອເສີມສ້າງຄວາມໝັ້ນຄົງເຂົ້າຄັງການເງິນ ລວມມູນຄ່າ 1 ລ້ານໂດລາສະຫະລັດ ແລະ ວັນທີ 20 ມັງກອນກໍໄດ້ຊື້ເພີ່ມອີກ 1 BTC ດ້ວຍມູນຄ່າ 160,000 ໂດລາ. ເດືອນທີ່ຜ່ານມາ ລັດຖະບານເອລຊາວາດໍ ລັດຖະບານຂອງປະທານາທິບໍດີ ນາຍິບ ບູເກລສ ໄດ້ມີຂໍ້ຕົກລົງທາງການເງິນຢູ່ທີ່ 1.4 ພັນລ້ານໂດລາສະຫະລັດ ກັບກອງທຶນລະຫວ່າງປະເທດຢ່າງ IMF ໂດຍຍອມລົດນະໂຍບາຍທາງການເງິນກ່ຽວກັບບິດຄອຍລົງ. ການປ່ຽນແປງດັ່ງກ່າວລວມເຖິງການພາກເອກະຊົນສາມາດເລືອກໄດ້ວ່າຈະຍອມຮັບບິດຄອຍຫຼືບໍ່ ແລະ ການລົດບົດບາດຂອງລັດຖະບານໃນການເປັນກະເປົາ Chivo Wallet. ຢ່າງໃດກໍຕາມ, ວັນຕໍ່ມາຫຼັງຈາກລົງນາມຂໍ້ຕົກລົງ, ເອລຊາວາດໍໄດ້ປະກາດຊື້ບິດຄອຍອີກ 1 ລ້ານໂດລາສະຫະລັດ, ໂດຍ Stack Hobit ຜູ້ອຳນວຍການສຳນັກງານບິດຄອຍແຫ່ງຊາດ ຢືນຢັນຜ່ານແພລດຟອມ X ແລະ ວ່າຜ່ານກ່ຽວກັບບິດຄອຍຂອງປະເທດບໍ່ໄດ້ປ່ຽນແປງແມ້ແຕ່ຢ່າງໃດ. ປັດຈຸບັນ ເອລຊາວາດໍມີກຳໄລຈາກການຖືບິດຄອຍຢູ່ປະມານ 179 ລ້ານໂດລາສະຫະລັດ, ປະມານ 6,000 ລ້ານບາດ, ອີງຕາມຂໍ້ມູນຈາກວັນທີ 20. ໂອ້ ຖືວ່າເປັນໄລຍະທີ່ດີທີ່ບິດຄອຍຈະຢູ່ແວດວົງຂອງຣີເສີບຂອງປະເທດ. ໃນສະໄໝກ່ອນ ໃນປີ 2013 ໃນຈຸດເລີ່ມຕົ້ນຂອງບິດຄອຍ ນັ້ນກໍຄືເກມຂອງເດັກນ້ອຍຫຼິ້ນ. ໃນປີ 2013 ມັນກາຍເປັນຈຸດເລີ່ມຕົ້ນໃໝ່, ບິດຄອຍຂຶ້ນມາ 1,000 ໂດລາເປັນຄັ້ງທຳອິດ ແລະ ເຮັດໃຫ້ຄົນຕາຕື່ນໃຈວ່າເປັນຫຍັງຊັບເງິນຊະນິດນີ້ມັນຄືສາມາດຂຶ້ນມາໄດ້ລະດັບນີ້. ມັນກາຍເປັນເງິນຂອງອາຊະຍາກອນ. ໃນປີ 2007 ມັນເປັນການກະດົມທຶນຂອງແພລດຟອມຕ່າງໆ. ໃນ 2020 ເປັນເງິນຕໍ່ຕ້ານເງິນເຟີ້ໃນຕອນໂຄວິດ ແລະ ໃນປີ 2024 ເປັນເງິນຣີເສີບຂອງປະເທດ ແລະ ຂອງບໍລິສັດຕ່າງໆ ຢູ່ໃນຕະຫຼາດຊັບຂອງອາເມລິກາ. ນັ້ນເປັນນິມິດທີ່ດີ ແລະ ເປັນຂ່າວດີສຳລັບໃນການຖືບິດຄອຍໃນສະໄໝນັ້ນ ແລະ ຖ້າໃຜຍັງຖືຢູ່ ຖືວ່າທ່ານໂຊກດີ ແລະ ຖ້າໃຜຍັງບໍ່ມີ ທ່ານຄວນພິຈາລະນາ ຄວນວ່າຈະຊື້ດີບໍ່ ແລະ ຊື້ເທົ່າໃດ ເຮົາຈຶ່ງສາມາດຢູ່ລອດໃນການລົງທຶນຂອງເຮົາໄດ້. ນັ້ນເປັນຄຳຖາມທີ່ຂ້າພະເຈົ້າໃຫ້ໄປຄິດ. ແລະ ຕໍ່ມາຄືໂຊລາ ແລະ ຂ່າວຕໍ່ມາຄື ໂຊລາໂປຣເຈັກເລເຢີ 2 ໄດ້ທຳລາຍສະຖິຕິກວດເອົາໂດຍການລະດົມທຶນຢູ່ 11 ລ້ານໂດລາເນາະ. ມີຄົນຖາມວ່າ ລະຫວ່າງ ETH ກັບໂຊລານາ ໃຫ້ຂ້ອຍເລືອກຊື້ຫຍັງ? ແນ່ນອນຂ້ອຍເລືອກຊື້ໂຊລານາ ເພາະມັນມີເລເຢີຫຼາຍໆຢ່າງທີ່ອີເທີຣຽມບໍ່ມີ. ເນື່ອງຈາກຄວາມໄວຫຼາຍກວ່າ ອາດຈະເປັນຊັສເປັນມາຢູ່ບາງເທື່ອ ແຕ່ຄວາມໄວກວ່ານັ້ນຍັງບໍ່ຕົກເລີຍ. ໃນຂະໜາດຫຼຽນໂດນັລ ທຣຳ ຍັງລິດໃນເຊນຂອງໂຊລານາ ເປັນຫຍັງບໍ່ໄປລິດຫຼຽນຂອງ ETH ລະ ແມ່ນບໍ່ລະ? ຄືໄປຫາໂຊລານາ. ແນ່ນອນ ໂຊລານາກາຍເປັນທີ່ຈັບຕາມອງຂອງນັກລົງທຶນຫຼາຍຄົນ ໂດຍສະເພາະຂ້າພະເຈົ້າ. ຂ້າພະເຈົ້າກໍລົງທຶນກັບໂຊລານາ ລົງທຶນກັບອະນາຄົດມັນ. ໂຊແລັກຊີໄດ້ພັດທະນາຄວາມສາມາດໃນການປັບຂະໜາດເຄືອຂ່າຍຂອງໂຊລານາ ໂດຍນຳເອົາສະເໜີຄ່າແມ່ນທີ່ຕ່ຳ ຄວາມໜ່ວງຕ່ຳຂອງແອັບ ຂອງ DApp ໄດ້ຫຼາຍຂຶ້ນ, ເຊິ່ງຊ່ວຍໃຫ້ເພີ່ມຄວາມຕ້ອງການຂອງໂຊລານາໄດ້ຢ່າງຊັດເຈນ. ການລົງທຶນຂອງໂຊລານາໃນຕະຫຼາດຊ່ວງນີ້ສອດຄ່ອງກັບບິດຄອຍທີ່ລາຄາພຸ່ງຂຶ້ນເຖິງ 100,000 ໂດລາ ທີ່ລາຄາບິດຄອຍຈະລົງກັບຟື້ນໂຕກັບມາ 100,000 ໂດລາອີກຄັ້ງ, ເຊັ່ນດຽວກັບໂຊລານາທີ່ລົງຕ່ຳກວ່າ 200 ໂດລາ ແລະ ກັບເຂົ້າມາຢູ່ 218 ໂດລາໃນປັດຈຸບັນ. ໂຊລານາ ສາຍາວ່າຜູ້ຂ້າອີເທີຣຽມ ເປັນຈຸດເດັ່ນໃນການປັບຂະຫຍາຍບລັອກ ແລະ ການຄວາມໄວຂອງທຸລະກຳ ແລະ ຄ່າແມ່ນທີ່ຕ່ຳ. ແມ້ວ່າແນວຄິດຂອງໂຊລານາຈະແທນທີ່ອີເທີຣຽມຢ່າງສົມບູນ ຍັງຄົງເປັນທີ່ຖົກຖຽງກັນໃນແວດວົງຂອງນັກພັດທະນາ, ແຕ່ການອັບເດດທີ່ຕໍ່ເນື່ອງ ອາດຄາດຂ້ອງໃຈວ່າຈະສາມາດຂ້າອີເທີຣຽມໃນໄວໆນີ້. ຂ້ອຍຄິດວ່າອີເທີຣຽມມັນໄປໄກລະ, ອີເທີຣຽມບໍ່ແມ່ນແອັບໃດ, ໝາຍເຖິງລາຄາມັນໄປໄກ. ໂຊລານາຍັງມີໂອກາດເຕີບໂຕທີ່ດີ, ເນື່ອງຈາກມີມໃນປັດຈຸບັນນີ້ ມີມໂຊລານາມີແຕ່ໂຕດັງໆທັງນັ້ນ. ເຮົາຄວນພິຈາລະນາໂຊລານາເຂົ້າໃນພອດຫຼືບໍ່? ອັນນີ້ກັບໄປຄິດເດີ. ອັນນີ້ຂ່າວເກົ່າເນາະ, ເອລຊາວາດໍປະກາດຊື້ບິດຄອຍ. ໂອເຄ ແລະ ນີ້ຄືຂ່າວທີ່ມາເອົາມາໃຫ້ຟັງ ແລະ ໃຜກໍຢາກຮູ້ວ່າ ໂດນັລ ທຣຳເນາະ ມີນະໂຍບາຍຫຍັງແດ່? ເຮົາມາເບິ່ງນະໂຍບາຍຂອງທຣຳກັນ. ເຮົາເຂົ້າ ຂໍອະນຸຍາດເຂົ້າໃນບິດຊີເຄຣັດເນາະ. ອະນຸຍາດອາຈານເດີ ປະກາດເດີ. ໂອ້ ມາໃໝ່ລະ ສົດໆຮ້ອນໆເລີຍ. ໄມໂຄຣສະຕຣາເທຈີ ປະກາດຊື້ບິດຄອຍຈຳນວນທີ່ 11,000 BTC ດ້ວຍມູນຄ່າເຖິງ 1.1 ພັນລ້ານໂດລາສະຫະລັດ ໂດຍສະເລ່ຍຕົ້ນທຶນຂອງລາວຢູ່ທີ່ຕອນນີ້ ຢູ່ທີ່ 101,191 ໂດລາຕໍ່ບິດຄອຍ. ບໍລິສັດໄດ້ຮັບຜົນຕອບແທນຈາກບິດຄອຍຢູ່ທີ່ 1.69% ນັບຕັ້ງແຕ່ປີ 2015 ເຖິງປັດຈຸບັນນະ. ໃນວັນທີ 20 ມັງກອນ 2025 ບໍລິສັດຖືຄອງບິດຄອຍຈຳນວນ 461,000 BTC ເຊິ່ງໄດ້ມາທັງໝົດໂດຍມີມູນຄ່າທັງໝົດຢູ່ 29.3 ພັນລ້ານໂດລາສະຫະລັດ ໂດຍສະເລ່ຍຕົ້ນທຶນຢູ່ທີ່ 63,610 ໂດລາຕໍ່ໜຶ່ງບິດຄອຍ. ນີ້ ຖືວ່າໄມໂຄຣສະຕຣາເທຈີຊື້ບໍ່ນະຕອນນີ້ ແລະກໍຍັງຊື້ຕໍ່ເນື່ອງ. CEO ຂອງ Bank of America ໄດ້ກ່າວວ່າ ອຸດສາຫະກຳທາງການເງິນ ພ້ອມທີ່ຈະນຳການຊຳລະເງິນດ້ວຍຄຣິບໂຕມາໃຊ້ເປັນຫົວໜ່ວຍໃນການດູແລໃນການອະນຸມັດ. ນີ້ ມາລະ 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 ຂໍເບິ່ງ ຂໍເບິ່ງ ຂໍເບິ່ງນີ້ ໂອເຄ. ໃນຂ່າວ 12 ຊົ່ວໂມງທີ່ຜ່ານມາເນາະ ການສາບານຕົນຂອງປະທານາທິບໍດີໂດນັລ ທຣຳ ໂດຍນີ້ນະໂຍບາຍ American First ແຕ່ບໍ່ໄດ້ກ່າວເຖິງຄຣິບໂຕເຄີເຣນຊີແຕ່ຢ່າງໃດ. ນັ້ນແຫຼະເປັນສາເຫດວ່າເປັນຫຍັງລາຄາຄຣິບໂຕຊ່ວງນີ້ມັນຄືລົງ ແລະຕອນນີ້ກໍກັບມາເປັນຄືເກົ່າລະ. ໃຈເຢັນເນາະ ໃຈເຢັນ. ຖ້າໃຜຢູ່ໃນກຸ່ມຄຣິບໂຕຂອງເຮົາ ໃນກຸ່ມຄອມມູນິຕີດິສຄອດເຮົາ ນີ້ຄືກຸ່ມນີ້ ບິກບູເຮົາ ຈະໄດ້ຄຳແນະນຳໄປຫຼາຍເຕີບລະ ກ່ຽວກັບການເທຣດເຮົາ. ເຮົາເທຣດຈັ່ງໃດຕອນນີ້ ຕອນນັ້ນເນາະ ໃນວັນທີ ເອົາຂາຊັອດກ່ອນ ໃນວັນທີ 6 ມັງກອນເນາະ ຕອນນັ້ນເຮົາເປີດລອງຢູ່ ແຕ່ເຮົາກໍບໍ່ໄດ້ເປີດຊັອດດອກ ເຮົາເອົາສະຕັອບລອສວາງໄວ້ນີ້ ວາງໄວ້ນີ້ແຖວໆ 99,000 ລົງມາເອົາ ເຮົາກໍເສຍໃຈ ໂອ້ ລົງມາເອົາເສີຍ ກໍຄິດ ຕອນນັ້ນຄິດວ່າມັນຈະໄປເລີຍ ມັນກໍລົງມາ ເຮົາກໍເລີຍເປີດຊັອດໜ້ອຍໜຶ່ງ ໄດ້ຢູ່ ໄດ້ຢູ່ໜ້ອຍໜຶ່ງ ແລ້ວເຮົາເຫັນສັນຍານໄດເວີເຈີນຢູ່ບ່ອນນີ້ ເຮົາເຫັນບໍ່ຊັດດອກ ແຕ່ວ່າຫຼາຍໆຫຼຽນເນາະ ເລີ່ມມີສັນຍານໄດເວີເຈີນ ເຮົາກໍເລີຍທະຍອຍເຂົ້າທີ່ 91,000 92,000 93,000 94,000 ຈົນເຖິງສະເລ່ຍຕອນນີ້ລາຄາມັນຢູ່ 140,000 ເຮົາຍັງກຳໄລຢູ່ ເຮົາຈະບໍ່ເຮັດຫຍັງ ເຮົາຕ້ອງເລັດໂປຣຟິດຣັນຕໍ່ໄປ ຄິດໄວ້ເດີ ຍໍ້ແລ້ວເຕີມ ເພາະຄິດວ່າໃນເດືອນນີ້ ເດືອນໜ້າ ແລະກໍເດືອນ 3 ຈະເປັນການຂຶ້ນຮອບສຸດທ້າຍຂອງມັນ. ເຮົາຖ້າເບິ່ງການໄຊເວ ແລະການພະຍຸງລາຄາຂອງມັນວ່າມັນຈະເປັນແນວໃດ. ແລະຕອນນີ້ ຖ້າໃຜຍັງຕາມຂ້າພະເຈົ້າ ຍັງຕາມສິນຢູ່ ກໍສະແດງວ່າຍັງມີໂອກາດເຕີບໂຕໃນອະນາຄົດ ຍັງມີໂອກາດຂຶ້ນ ຍັງມີໂອກາດຂຶ້ນ ແລະແນະນຳຢ່າໃຊ້ເລເວີເຣດຫຼາຍ ໃຜໃຊ້ເລເວີເຣດຫຼາຍກໍຮັບຄວາມສ່ຽງຫຼາຍຊະ. ພະຍາຍາມໃຊ້ບໍ່ເກີນ 10x ດອກ ເພາະວ່າເອັກເຊນກໍແນະນຳວ່າບໍ່ຄວນໃຊ້ເກີນນີ້ 10x ກໍເງິນເຮົາເພີ່ມຂຶ້ນ 10 ເທົ່າລະ ເຮົາຢ່າໂລບຫຼາຍເນາະ ຢ່າໂລບຫຼາຍ ໂລບຫຼາຍຕາຍຫຼາຍ. ໂອເຄເນາະ ສັນຍາເດີວ່າຈະບໍ່ໂລບກັນ. ແລະຕໍ່ມາ ຄຣິບໂຕບັບເບິ້ນຂອງເຮົາ ໃນ 24 ຊົ່ວໂມງທີ່ຜ່ານມາກໍຍັງມີຫຼຽນຂຽວ ແລະຕອນນີ້ຫຼຽນຂອງໂດນັລ ທຣຳ ກໍຕິດລົບໄປແລ້ວຢູ່ 23% ຖືວ່າພາບຍັງບໍ່ດີປານໃດ ແຕ່ເຮົາກໍຍັງເຊື່ອວ່າໂອກາດຍັງຂຶ້ນມີຍັງສູງຢູ່. ຕອນນີ້ມາເກັດແຄັບທອງຄຳຢູ່ທີ່ 18 ທຣິລຽນຢູເອສໂດລາ ແລະລາຄາ ແລະມາເກັດແຄັບຂອງບິດຄອຍຢູ່ທີ່ 2.6 ທຣິລຽນໂດລາ ຮອງຈາກອາເມຊອນ ແລະຕິດຕາມວ່າພາຍໃນເດືອນ 3 ນີ້ຈະມີສິດແຊງເຖິງ 3 ທຣິລຽນຫຼືບໍ່? ມາຕິດຕາມພ້ອມໆກັນ ແລະດັດຊະນີຄວາມຢ້ານຄວາມໂລບໃນປັດຈຸບັນ ຕອນນີ້ພຸ່ງຂຶ້ນໄປອີກ 76 ຕອນນີ້ສະແດງວ່າຄົນ 100 ຄົນຢາກຊື້ບິດຄອຍໄປແລ້ວ 76 ຄົນ ຖືວ່າສັນຍານທີ່ບໍ່ດີປານໃດ ແຕ່ເຮົາຖ້າ ແລະໃຈເຢັນ. ຕອນນີ້ເຮົາຈັ່ງໃດກໍແລ້ວແຕ່ ເຮົາຈະເຮັດຕາມແຜນເທົ່ານັ້ນ. ການເທຣດບໍ່ແມ່ນການວັດດວງ, ການເທຣດຄືການວັດວິໄນ ແລະແຜນການ. ເຮົາຄວນເທກໂປຣຟິດຢູ່ໃສ? ເຂົ້າບ່ອນໃດ? ເຂົ້າບ່ອນໃດຈຸດຄຸ້ມຄ່າທີ່ຈະສ່ຽງຫຼາຍທີ່ສຸດ ແລະບ່ອນໃດທີ່ເຮົາຕ້ອງການ? ໂອເຄ ເຮົາມາຕ້ອງລອງເບິ່ງກັນ. ສຳລັບມື້ນີ້ເນາະ ຂ້າພະເຈົ້າກະ ໝົດມາສ່ຳນີ້. ຖ້າໃຜມີຄຳຖາມຫຍັງ ສາມາດຕິດຕໍ່ມາຍັງຂ້າພະເຈົ້າໄດ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.